ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ມີການຈັດກອງປະຊຸມເປີດບັ້ນດຳເນີນຊີວິດການເມືອງປະຈຳປີ 2025. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເປີດບັ້ນດຳເນີນຊີວິດການເມືອງປະຈຳປີ 2025 ໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ເພື່ອເປັນການປະເມີນຄືນໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງນາຍ ແລະ ພົນຕຳຫຼວດ ທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 14 ພຶດສະພາ 2025 ນີ້ ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ສະຫາຍ ພົນຈັດຕະວາ ສາຍຄອງ ເພັດສະວົງ ປະທານກວດກາພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະປະຈຳພັກກົມໃຫຍ່, ຄະນະພັກກົມໃຫຍ່, ຄະນະພັກ, ຄະນະກົມ, ກອງ, ອ້ອມຂ້າງ, ພ້ອມດ້ວຍພະນັກງານຂັ້ນນຳພາບັນຊາເຂົ້າຮ່ວມ. ໃນພິທີ ສະຫາຍ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ຮູ້ວ່າ, ສຳລັບເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີສີ່ເອກະສານຄື ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບ, ເອກະສານຈັນຍາບັນ, ຈັນຍາທຳ ຂອງນາຍ ແລະ ພົນຕຳຫຼວດ, ເອກະສານຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ພາຍຫຼັງໄດ້ຮັບຟັງການເຜີຍແຜ່ເຊື່ອມເສີມເອກະສານແລ້ວ, ຍັງໄດ້ແນະນຳການຂຽນໃບສຳຫຼວດຜ່ານມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກົມໃຫຍ່ການເມືອງປ້ອງກັນຄວາມສະຫງົບຄັ້ງທີ 7. ທັງນີ້ກໍເພື່ອເຮັດໃຫ້ໃນການເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ກຳລັງປ້ອງກັນຄວາມສະຫງົບ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມສັດຊື່ບໍລິສຸດ, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ. ທັງເປັນການສຳຫຼວດກວດກາຄືນສະຕິຕື່ນຕົວເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດ ທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ດີຂຶ້ນເປັນກ້າວໆ.